ຄ້າທີ່ວ່າສັ່ງຊື້ເຄື່ອງກອງນ້ຳທາງຮ້ານເຮົາໄປແລ້ວເນາະ, ບາງຄົນອາດຈະບໍ່ເຂົ້າໃຈວິທີການຕິດຕັ້ງເນາະ. ເພາະສະນັ້ນເບິ່ງຄລິບວິດີໂອໂຕນີ້ໃຫ້ຈົບ ແລ້ວກະເຮັດຕາມເນາະ. ເຮົາຈະມາບອກວິທີການຕິດຕັ້ງຕັ້ງແຕ່ເລີ່ມຕົ້ນຈົນຈົບເນາະ. ກ່ອນອື່ນໝົດເນາະ ເຮົາເອົາສາຍໂຕນີ້ເນາະ ທີ່ວ່າມາກັບເຄື່ອງເນາະ ເຮົາໝູນອອກເນາະ. ໄປຕໍ່ນ້ຳມາແຕ່ເຮືອນເນາະ, ໂຕນີ້ເປັນກັອກຫົວຕໍ່ນ້ຳມາແຕ່ເຮືອນເນາະ. ກໍຄືງ່າຍໆເນາະ, ຖ້າວ່າຢູ່ເຮືອນເຮົາມີກັອກປິດເປີດນ້ຳແບບນີ້ເນາະ, ເຮົາກໍເອົາກັອກປິດເປີດນ້ຳອອກ ແລ້ວເຮົາເອົາໂຕນີ້ໝູນເຂົ້າເນາະ. ວິທີເອົາອອກກໍງ່າຍໆເນາະ, ເຮົາບີບໂຕນີ້ເນາະ ແລ້ວກໍດຶງອອກເນາະ. ຖ້າວ່າເຮົາບໍ່ບີບໂຕນີ້ ມັນຈະບໍ່ອອກ ເພາະວ່າໂຕນີ້ຈະລັອກສາຍໄວ້ເນາະ, ເພາະວ່າເຮົາຈະບີບໂຕນີ້ໄວ້. ເຮົາກໍໝູນເນາະ, ໝູນໂຕນີ້ເຂົ້າເນາະ. ໝູນໂຕນີ້ເຂົ້າແລ້ວເນາະ, ເຮົາກໍເອົາໂຕນີ້ໄປຊຸບໃສ່ ສາຍຕໍ່ນ້ຳເນາະ. ບັດນີ້ໂຕນີ້ເດ້ ເຮົາຊິເຮັດຈັ່ງໃດເນາະ, ກໍຄືເອົາດອນອັດສີຂຽວຢູ່ນີ້ເນາະ ໄປໃສ່ເນາະ. ເອົາດອນອັດໂຕນີ້ອັດປິດໄວ້ເນາະ. ຫຼັງຈາກເຮົາຕໍ່ນ້ຳແບບນີ້ແລ້ວເນາະ, ຕໍ່ນ້ຳເຂົ້າເຄື່ອງແລ້ວເນາະ, ເຮົາກໍມາເປີດສະວິດໂຕນີ້ເນາະ. ເຮົາເປີດສະວິດໂຕນີ້ ນ້ຳມັນຈະໄຫຼເຂົ້າເຄື່ອງເນາະ, ໄຫຼເຂົ້າເຄື່ອງກອງເນາະ. ຫຼັງຈາກເຮົາເປີດສະວິດແລ້ວເນາະ, ເຮົາມາຕໍ່ສາຍໂຕນີ້ເນາະ. ໂຕນີ້ເປັນສາຍຕັດນ້ຳເນາະ, ເວລານ້ຳເຕັມຖັງເນາະ ສະວິດໂຕນີ້ຈະຕັດເນາະ. ສະວິດໂຕນີ້ເຮົາສັງເກດເບິ່ງຢູ່ນີ້ເນາະ, ຢູ່ເຄື່ອງຂອງແຖມເນາະ, ເຮົາຈະພັນຕິດກັບສະວິດເຄື່ອງແທກນ້ຳໂຕນີ້ເນາະ. ຖ້າວ່າເຮົາຝາກໄປຕ່າງແຂວງເນາະ, ເຮົາເອົາສະວິດໂຕນີ້ເນາະ ມາໝູນໃສ່ຢູ່ຖັງໂຕນີ້ເນາະ. ເຮົາກໍໝູນໃສ່ແບບນີ້ເນາະ. ຢ່າໝູນຫັນແໜ້ນເກີນໄປເນາະ, ຖ້າວ່າເຮົາຫັນແໜ້ນເກີນໄປ ມັນຈະບໍ່ຕັດເນາະ. ແລ້ວກໍຊຸບໂຕນີ້ໃສ່ເນາະ, ໂຕນີ້ຊຸບເບື້ອງໃດກໍໄດ້ເນາະ, ບໍ່ໄດ້ກຳນົດຂົ້ວເນາະ, ໂຕເທິງໂຕລຸ່ມກໍໄດ້ເນາະ. ແມ່ນບໍ່? ຮຽບຮ້ອຍແລ້ວ ເຮົາມາເຊັກເບິ່ງເນາະ, ເອົາມືເຮົາມາແຕະເບິ່ງເນາະ. ຖ້າວ່າມັນດັງຕອບແຕບຕອບແຕບແບບນີ້ ກໍຖືວ່າໄດ້ແລ້ວເນາະ. ເວລານ້ຳເຕັມຖັງມັນຈະຕັດເນາະ. ຫຼັງຈາກເຮົາຕໍ່ໂຕນີ້ແລ້ວເນາະ, ມາເບິ່ງບ່ອນນີ້ ຂັ້ນຕອນຕໍ່ໄປເນາະ. ໃຫ້ມາເບິ່ງນີ້. ເຮົາມາປົດສາຍໂຕນີ້ເນາະ, ກໍຄືປົດບໍ່ໃຫ້ນ້ຳໄຫຼເຂົ້າເມມເບນເທື່ອເນາະ. ທາງຫຼັງນີ້ສີ່ອັນຈະເປັນໄສ້ກອງເມມເບນເນາະ. ເຮົາມາປົດໂຕນີ້ອອກເນາະ, ກໍຄືບີບສະຫຼັກໂຕນີ້ໄວ້ຄືເກົ່າ ແລ້ວກໍດຶງສາຍໂຕນີ້ອອກເນາະ. ແລ້ວເຮົາສຽບໄຟເນາະ, ເອົາໂຕນີ້ໄປສຽບໄຟເນາະ, ນ້ຳມັນຈະອອກຢູ່ນີ້ເນາະ. ເຮົາໄລ່ນ້ຳເປື້ອນໂຕນີ້ປະມານ 10 ຫຼືວ່າ 20 ນາທີເນາະ. ຖ້າວ່າເຮົາມີເວລາຫຼາຍ ເຮົາກໍໄລ່ 30 ນາທີກໍໄດ້ເນາະ. ເຮົາສຽບໄຟ ນ້ຳມັນຈະອອກຢູ່ນີ້ລຸດໆໆເນາະ. ເປັນຫຍັງເຮົາຈຶ່ງໄລ່ໂຕນີ້ເນາະ? ເພາະວ່າໄສ້ກອງໂຕນີ້ສາມອັນນີ້ມັນຍັງໃໝ່ເນາະ. ຖ້າວ່າເຮົາບໍ່ໄລ່ນ້ຳໂຕນີ້ຖິ້ມເນາະ, ມັນຈະມາຕັນໄສ້ກອງເມມເບນໂຕນີ້ເນາະ. ເພາະສະນັ້ນເຮົາຈຶ່ງໄລ່ໂຕນີ້ກ່ອນເນາະ. ຫຼັງຈາກໄລ່ໂຕນີ້ 20 ນາທີແລ້ວເນາະ, ເຮົາກໍມາຊຸບຄືນເນາະ. ຊຸບຄືນ ເຮົາຊຸບແຮງໆເນາະ, ຊຸບໃຫ້ມັນຈ້ຳເນາະ, ມັນຈະມີລັອກເນາະ. ຖ້າວ່າເຮົາຊຸບບໍ່ຈ້ຳ ນ້ຳມັນຈະຮົ່ວຢູ່ນີ້ ຈະອອກຢູ່ນີ້ເນາະ. ເຮົາຊຸບໂຕນີ້ແລ້ວ ເຮົາໄລ່ລອບສອງບາດນີ້ເນາະ, ເຮົາສຽບໄຟຄືເກົ່າ, ສຽບໄຟໄລ່ລອບສອງເນາະ. ໄປເບື້ອງນັ້ນບາດນີ້. ໄລ່ລອບສອງ ນ້ຳມັນຈະອອກຢູ່ທໍ່ນ້ຳເສຍເນາະ. ໂຕລຸ່ມສຸດນີ້ຈະເປັນທໍ່ນ້ຳເສຍເນາະ, ອອກທໍ່ນ້ຳເສຍກັບທໍ່ນ້ຳກິນເນາະ. ທໍ່ນ້ຳກິນມັນຈະຢູ່ນີ້ເນາະ, ເຮົາສັງເກດງ່າຍໆ ມັນອອກຈາກຂັ້ນຕອນສຸດທ້າຍໂຕນີ້ເນາະ, ໂຕນີ້ຈະເປັນທໍ່ນ້ຳກິນເນາະ. ໄລ່ລອບສອງ ເຮົາໄລ່ເປັນຊົ່ວໂມງເນາະ, ໄລ່ເປັນຊົ່ວໂມງແລ້ວ ເຮົາມາແທກເບິ່ງນ້ຳເນາະ. ໂຕນີ້ຈະເປັນເຄື່ອງມາແທກຄຸນນະພາບຂອງນ້ຳເນາະ. ເຮົາໂຕ່ງນ້ຳແລ້ວເຮົາມາແທກເບິ່ງເນາະ. ວິທີແທກງ່າຍໆ ເຮົາກໍປົດຝາມັນອອກເນາະ, ເຮົາກໍກົດປິດເປີດ ແລ້ວກໍຈຸ່ມລົງນ້ຳເລີຍເນາະ. ແລ້ວເຮົາກໍລັອກໂຕນີ້ໄວ້ເນາະ, ລັອກຄ່າຂອງນ້ຳຫັ້ນນະ. ໂຕນີ້ 0.26 ໝາຍຄວາມວ່າ 26 ເປີເຊັນເນາະ, ຕາມມາດຕະຖານແລ້ວເນາະ, ຕາມອົງການອະນາໄມໂລກເພິ່ນໄດ້ລະບຸໄວ້ເນາະ. ມາດຕະຖານຂອງນ້ຳແມ່ນຕ່ຳກວ່າ 50 ລົງມາແມ່ນສາມາດກິນດື່ມໄດ້ເນາະ, ບໍ່ເປັນອັນຕະລາຍຕໍ່ສຸຂະພາບເນາະ. ຫຼັງຈາກເຮົາແທກເບິ່ງນ້ຳແລ້ວເນາະ, ມັນໄດ້ຄຸນນະພາບແລ້ວເນາະ, ເຮົາກໍເອົາທໍ່ໂຕນີ້ເນາະ, ທໍ່ໂຕນີ້ມາຊຸບໃສ່ບ່ອນນີ້ເນາະ, ຊຸບໃສ່ບ່ອນນີ້ ນ້ຳມັນຈະໄຫຼເຂົ້າຖັງເນາະ. ວິທີເອົາອອກກະເຮົາບີບສະຫຼັກໂຕນີ້ ເຮົາກະດຶງອອກເນາະ ເອົາເຂົ້າ ເຮົາກະສູບໃສ່ເນາະ ນ້ຳມັນຈະໄຫຼເຂົ້າຖັງເນາະ ເວລານ້ຳເຕັມຖັງມັນກະຈະຕັດເອງເນາະ. ແລ້ວເຮົາເອົາກອກປິດເປີດນ້ຳມາໃສ່ບ່ອນນີ້ເນາະ ເພື່ອປິດເປີດເອົານ້ຳຖິ້ມເນາະ ຢູ່ບ່ອນນີ້. ໂຕນີ້ເປັນໄສ້ກອງທີ່ເຮົາແຖມມາກັບເຄື່ອງອັນໜຶ່ງເນາະ ໂຕນີ້ຈະເປັນໄສ້ກອງ PP ເນາະ. ເຮົາມາປ່ຽນໂຕທີໜຶ່ງເນາະ ໂຕນີ້ມັນກະຂຶ້ນກັບສະພາບແວດລ້ອມຂອງແຕ່ລະບ່ອນ ຈະບໍ່ຄືກັນເນາະ. ຖ້າວ່ານ້ຳເປື້ອນ ເດືອນໜຶ່ງເຮົາກະໄດ້ປ່ຽນເນາະ ຖ້າວ່ານ້ຳສະອາດແດ່ກະ 6 ເດືອນ. ປະເພດນ້ຳປະປານີ້ສ່ວນຫຼາຍຈະແມ່ນ 6 ເດືອນເຮົາປ່ຽນເທື່ອໜຶ່ງເນາະ ໂຕນີ້ເນາະ. ເພາະວ່າໄສ້ກອງໂຕນີ້ມັນຕັນແລ້ວເນາະ ບາງທີນ້ຳມັນໄຫຼມາໂຕທີສອງ ໂຕທີສາມ ແລ້ວໄຫຼຫາໄດ້ປ້ຳມັນຈະບໍ່ພຽງພໍ ເພາະສະນັ້ນນ້ຳຢູ່ຖັງເຮົາກະຈະອອກຄ່ອຍເນາະ. ເພາະສະນັ້ນເຮົາຕ້ອງເຊັກເບິ່ງໂຕນີ້ເນາະ ເຮົາຕ້ອງເບິ່ງວ່ານ້ຳເຮົາເປື້ອນແດ່ ເຮົາກະເຊັກເດືອນລະເທື່ອ. ຖ້າວ່ານ້ຳເຮົາເຊັກເດືອນລະເທື່ອ ມັນສະອາດ 3 ເດືອນເຮົາຈຶ່ງເຊັກກະໄດ້ເນາະ. ແລ້ວກະໂຕນີ້ເນາະ ກະແຈໂຕນີ້ເນາະ ເປັນກະແຈໄຂໄສ້ກອງໂຕນີ້ເນາະ ແກະລ້າງໂຕນີ້ ເຮົາສູບໃສ່ແລ້ວກະແກະເນາະ ເວລາເຮົາຢາກລ້າງ ຢາກປ່ຽນໄສ້ກອງບໍ່ຫັ້ນນະ. ແລ້ວກະໂຕນີ້ໂຕນ້ອຍເນາະ ຈະເປັນໂຕແກະທາງຫຼັງນີ້ ເຮົາປົດສາຍໂຕນີ້ ແລ້ວກະດຶງອອກ ແລ້ວກະສູບໃສ່ ແລ້ວກະໄຂເນາະ. ຖ້າວ່າເຮົາບໍ່ມີກະແຈໂຕນີ້ເນາະ ເວລາເຮົາແກະປ່ຽນແລ້ວມັນຍາກເນາະ ສະນັ້ນຕ້ອງມີກະແຈໂຕນີ້ເນາະ ເຮົາແຖມໃຫ້ຢູ່ແລ້ວເນາະ. ສຳລັບຜູ້ໃດທີ່ວ່າບໍ່ເຂົ້າໃຈ ແລ້ວກະແຊັດຫາຖາມເພີ່ມເຕີມຢູ່ເບີ WhatsApp ກະໄດ້ເນາະ.